ສະບາຍດີ, ໃນຄລິບນີ້ຂ້າພະເຈົ້າຊິມາແນະນຳການນຳໃຊ້ຕົວລະບົບ e-signature ເນາະ, ກໍຈະເປັນການລົງລາຍເຊັນອັດຕະໂນມັດໃນລະບົບຈັດການເອກະສານ eDoc HD ເນາະ. ຊິມີຂັ້ນຕອນແນວໃດ ດຽວເຮົາມາເບິ່ງນຳກັນເລີຍເນາະ. ກ່ອນອື່ນຂ້າພະເຈົ້າລັອກອິນເຂົ້າສູ່ລະບົບກ່ອນ. ຈາກນັ້ນກໍໃຫ້ມາທີ່ເມນູລະບົບເອກະສານ, ລະບົບເຊັນເອກະສານ PDF ເນາະ, ແລ້ວກໍໄປທີ່ເມນູສ້າງເອກະສານເພື່ອເຊັນ. ຊຶ່ງໃນຂັ້ນຕອນນີ້ເຮົາຈະທຳການສ້າງເອກະສານເປັນໄຟລ໌ PDF ເນາະ, ແລ້ວກໍທຳການອັບໂຫຼດເຂົ້າໄປທີ່ລະບົບເນາະ, ໂດຍຄລິກໄປທີ່ເມນູອັບໂຫຼດ PDF ເນາະ. ຈາກນັ້ນກໍເລືອກໄຟລ໌ PDF ທີ່ຕ້ອງການ ແລ້ວກໍໃສ່ຊື່ເອກະສານເນາະ. ໂຕຢູ່ເບື້ອງຂວາມືກໍຈະສະແດງໄຟລ໌ PDF ຂຶ້ນມາເນາະ, ແລ້ວກໍຢູ່ໃນນີ້ເຮົາຕ້ອງປ້ອນຊື່ເອກະສານ ແລ້ວກໍເພີ່ມອົງປະກອບເນາະ. ອົງປະກອບຂອງເຮົາກໍຈະມີລາຍເຊັນ ແລ້ວກໍພວກຕາປະທັບເນາະ. ເຮົາຈະເພີ່ມລາຍເຊັນເຂົ້າມາກ່ອນ. ຈາກນັ້ນກໍສາມາດລາກມາກຈຸດເນາະ, ມາກຈຸດຂອງລາຍເຊັນໄດ້. ຕົວຢ່າງລາຍເຊັນທີໜຶ່ງ ຂ້າພະເຈົ້າເລືອກທ່ານໂຈເນາະ, ແລ້ວກໍເພີ່ມລາຍເຊັນທີສອງ ຂ້າພະເຈົ້າກໍຄລິກລາກເອົາໄປໄວ້ຢູ່ຈຸດທີ່ຕ້ອງການໃຫ້ມັນລົງ ທີ່ລະບົບຈະຕ້ອງລົງລາຍເຊັນໃຫ້ເນາະ. ລາຍເຊັນທີສອງກໍທ້າວສອນ. ຈາກນັ້ນກໍສາມາດເພີ່ມຕົວຕາປະທັບໄດ້ເນາະ. ຕາປະທັບກໍສາມາດເລືອກວ່າເປັນຕາປະທັບຂອງຫ້ອງການໃດເນາະ, ຊຶ່ງເຮົາສາມາດກຳນົດ ແລ້ວກໍອັບໂຫຼດຕາປະທັບກັບລາຍເຊັນໄດ້ຢູ່ການຕັ້ງຄ່າເນາະ. ຫຼັງຈາກທີ່ມາກຈຸດຕ່າງໆສຳເລັດໝົດແລ້ວເນາະ, ກໍກົດໄປທີ່ບັນທຶກສ້າງຂະບວນການເນາະ. ລະບົບກໍຈະທຳການອັບໂຫຼດໄຟລ໌ PDF ແລ້ວກໍຂໍ້ມູນການມາກຈຸດຂຶ້ນໄປເນາະ. ຈາກນັ້ນເອກະສານກໍຈະໄປຢູ່ໃນເມນູລໍຖ້າອະນຸມັດເນາະ. ຢູ່ໃນເມນູລໍຖ້າອະນຸມັດ ເຮົາກໍສາມາດເປີດເບິ່ງໄດ້ເນາະ. ລະບົບກໍຈະໂຫຼດໄຟລ໌ PDF ຂຶ້ນມາໃຫ້ເບິ່ງຢູ່ທາງຊ້າຍມືເນາະ, ແລ້ວກໍທາງຂວາມືກໍຈະສະແດງຊື່ຜູ້ໃຊ້ທີ່ຈະສາມາດອະນຸມັດໄດ້ເນາະ. ຄືປັດຈຸບັນຂ້າພະເຈົ້າລັອກອິນຊື່ທ່ານສອນ, ມັນກໍຈະມີຕົວໄອຄອນແຈ້ງບອກຢູ່ນີ້ເນາະ, ຂອງທ່ານສອນນີ້ຕ້ອງໄດ້ອະນຸມັດເນາະ. ເຮົາກໍທຳການອະນຸມັດໄປເລີຍ ຫຼືວ່າປະຕິເສດກໍໄດ້ເນາະ. ຖ້າກົດປະຕິເສດກໍຕ້ອງໃຫ້ເຫດຜົນວ່າປະຕິເສດຍ້ອນເຫດຜົນຫຍັງເນາະ. ໃນທີ່ນີ້ຂ້າພະເຈົ້າກົດອະນຸມັດໄປເນາະ, ແລ້ວກໍຢືນຢັນການອະນຸມັດ. ລະບົບກໍຖືກອະນຸມັດສຳເລັດເນາະ. ເມື່ອສຳເລັດແລ້ວ ຈະບໍ່ມີລາຍການລໍຖ້າອະນຸມັດເນາະ, ລາຍການກໍຈະໄປຢູ່ທີ່ຕິດຕາມເອກະສານ. ກໍຈະຂຶ້ນມາຢູ່ນີ້ເນາະ, ສາມາດເຂົ້າເບິ່ງຂັ້ນຕອນໄດ້. ຕົວຢ່າງ user ສອນນີ້ອະນຸມັດແລ້ວເນາະ, ຍັງທ້າວໂຈ. ສະນັ້ນຕໍ່ໄປກໍຄືຂ້າພະເຈົ້າກໍຈະໄປລັອກອິນ user ຂອງທ້າວໂຈເນາະ. ເມື່ອລັອກອິນເຂົ້າມາເນາະ, ຢູ່ເມນູລາຍການລໍຖ້າອະນຸມັດກໍຈະມີຄ້າງຢູ່ເນາະ. ຖ້າມີຫຼາຍລາຍການກໍຈະລິສຂຶ້ນມາເນາະ, ກໍສາມາດກົດເບິ່ງ ອ່ານເອກະສານເນາະ ທີ່ວ່າສົ່ງມາລໍຖ້າອະນຸມັດ. ສັງເກດຢູ່ນີ້ເນາະ, ມັນກໍຈະສະແດງສະຖານະບອກວ່າແມ່ນ user ໃດທີ່ວ່າຈະອະນຸມັດປັດຈຸບັນ, ກໍໃຫ້ທຳການອະນຸມັດໄປເນາະ. ເມື່ອອະນຸມັດສຳເລັດ ລາຍການກໍຈະຖືກຕັດອອກໄປເນາະ. ແຕ່ວ່າສຳລັບ user ໂຈເນາະ, ລາວບໍ່ແມ່ນຄົນສ້າງເອກະສານ, ສະນັ້ນຢູ່ໃນເມນູຕິດຕາມຈະບໍ່ເຫັນເນາະ, ຈະບໍ່ເຫັນ, ລາວຈະບໍ່ສາມາດຕິດຕາມໄດ້ເນາະ, ເພາະວ່າບໍ່ແມ່ນເອກະສານທີ່ລາວສ້າງ. ມັນຈະໄປລໍຖ້າຢູ່ເອກະສານສຳເລັດ ກໍຄືຕົວນີ້. ລາວໄດ້ທຳການລົງລາຍເຊັນ, ສະນັ້ນລາວສາມາດທີ່ຈະດາວໂຫຼດເອກະສານດັ່ງກ່າວມາເກັບໄວ້ເນາະ. ເຫັນບໍ່? ຕົວລະບົບກໍຈະລົງລາຍເຊັນຕາມທີ່ເຮົາເລືອກພ້ອມກັບຕາປະທັບເນາະ. ອັນນີ້ເຂົາຈະເອົາເປັນພາບຕົວຢ່າງມາເປັນພາບຕາປະທັບເນາະ. ສຳລັບລະບົບເຊັນເອກະສານຜ່ານ PDF ກໍຊິມີພຽງເທົ່ານີ້ເນາະ. ຂໍຂອບໃຈ.